ຄືໄດ້ຍິນຂ່າວວ່າຊິຍ້າຍໄປຢູ່ພຸ້ນບໍ່? ໂດຍ ຍ້າຍໄປພຸ້ນ. ຕົກໄດ້ຫຳເອີຍ ມື້ໃດລະ? ມື້ອື່ນ. ບອກເພິ່ນແລ້ວບໍ່? ຍັງ. ຖາມເພິ່ນກ່ອນ ຢ້ານວ່າເພິ່ນບໍ່ວ່າງ ຖືກເພິ່ນມາບໍ່ພໍ້ ກັນ. ເຂົາເວົ້າແສນບອກແລ້ວ. ເຂົາເວົ້າຍັງໄດ້ຊັ້ນ ບອກແລ້ວ. ຖາມເພິ່ນນຳເນາະ. ໂດຍ. ດຽວເພິ່ນຊິອັນນັ້ນໄດ໋ ກໍຖາມຫຼາຍໆຄົນ ເພິ່ນພ້ອມໃຫ້ໄປບໍ່ ຫຼືວ່າຈັ່ງໃດ ກະຍັງໄປ. ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າ. ໂອ້ ວິທະຍຸເຈົ້າບໍ່ນີ້ນະ? ໂດຍ. ນອນຟັງເພງກາງຄືນ ໝົດຄືນບໍ່ຟັງເພງນະ? ໝົດຄືນ. ເປີດພາບມາກໍເຫັນບ່າວຄຳຫຼ້າ ພີ່ນ້ອງເອີຍ. ສະບາຍດີບ່າວຄຳຫຼ້າ. ປາດໂທ້ ມື້ນີ້ກໍໄດ້ຢູ່ໃນກະຕ໊ອບ ພີ່ນ້ອງເອີຍ. ກະຕ໊ອບເພິ່ນນີ້ແຫຼະ ພີ່ນ້ອງເອີຍ. ຫາຕິດໄມ້ນີ້ ພີ່ນ້ອງເອີຍ. ຊິມານັ່ງໃກ້ບ່າວຄຳຫຼ້າກ່ອນ ພີ່ນ້ອງເອີຍ. ບໍ່ໄດ້ດຳນາບໍ່ມື້ນີ້ນະ? ບໍ່ໄດ້ດຳມື້ນີ້. ເຂົາໄປໄຖຫຸດ. ເຂົາໄປໄຖຫຸດໃສ? ນາໂຄກະໂຄ. ໂອ້ ນາຢູ່ພຸ້ນ ຝັ່ງນັ້ນ. ນາເຂົາບໍ່? ນາເຂົາຝັ່ງນັ້ນ. ທີ່ປະຊາ ນີ້ແຫຼະພີ່ນ້ອງ ທາງ ສະບາຍດີ ສະບາຍດີຫຳ ສະບາຍດີປ້າລຸງແດ່. ສະບາຍດີ ເປັນບໍ່? ສະບາຍດີແມ່. ສະບາຍດີ. ນີ້ແຫຼະລູກບ່າວຄຳຫຼ້າ ພີ່ນ້ອງ. ແນວໃດ ແລ້ວແລ້ວບໍ່? ໃຫ້ເຂົາເຈາະນ້ຳຢູ່ພຸ້ນນະ. ແລ້ວແລ້ວ. ເຮັດຮົ້ວແລ້ວ. ເຮັດລະ. ຝັງຫຼັກຍັງຫາຮາວຍັງບໍ່ໄດ້. ຍັງຫາຮາວ ບໍ່ມີໄມ້ ພໍ່ບອກພໍ່ບ້ານເນາະ ມາຫຍັງໄຟ ເຮົາເປັນຕັດເອົາເຮັດຮາວເຮັດຫຍັງ. ໄປຫາຢູ່ໃສລະຮາວ? ໂອ້ ໄປເອົາກໍຂອງເຂົາເຈົ້າ. ພໍໄດ້ອ້ອມໄວ້ເນາະ. ໂດຍ. ອ້ອມໄວ້ ພໍໄດ້ອັນນັ້ນ ພີ່ນ້ອງເອີຍ. ນີ້ແຫຼະ ທາງບ່າວຄຳຫຼ້າກໍໄດ້ ວັນນີ້ກໍບໍ່ໄດ້ດຳໄຮ່ດຳນາ ພີ່ນ້ອງ ທາງລາວກໍໄດ້ ຢູ່ເຮືອນນ້ອຍລາວ. ຄືໄດ້ຍິນຂ່າວວ່າຊິຍ້າຍໄປຢູ່ພຸ້ນບໍ່? ໂດຍ ຍ້າຍໄປພຸ້ນ. ຕົກໄດ້ຫຳເອີຍ ມື້ໃດລະ? ມື້ອື່ນ. ບອກເພິ່ນແລ້ວບໍ່? ຍັງ. ຖາມເພິ່ນກ່ອນ ຢ້ານວ່າເພິ່ນບໍ່ວ່າງ ຖືກເພິ່ນມາບໍ່ພໍ້ກັນ. ເຂົາເວົ້າແສນບອກແລ້ວ. ເຂົາເວົ້າຍັງໄດ້ຊັ້ນ ບອກແລ້ວ. ຖາມເພິ່ນນຳເນາະ. ໂດຍ. ດຽວເພິ່ນຊິອັນນັ້ນໄດ໋ ກໍຖາມຫຼາຍໆຄົນ ເພິ່ນພ້ອມໃຫ້ໄປບໍ່ ຫຼືວ່າຈັ່ງໃດ ກະຍັງໄປ. ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າ. ໂອ້ ວິທະຍຸເຈົ້າບໍ່ນີ້ນະ? ໂດຍ. ນອນຟັງເພງກາງຄືນ ໝົດຄືນບໍ່ຟັງເພງນະ? ໝົດຄືນ. ແຕ່ໄປຟັງດອກ ເປີດຫຼັບແລ້ວປະ ເປີດປະໄວ້ເລີຍ. ວິທະຍຸເບິ່ງຄົນບໍ່? ໂດຍ. ບໍ່ແມ່ນຄົນເບິ່ງວິທະຍຸ ບໍ່ຟັງ ເປີດໃນເພງກ່ອມຄົນ. ນີ້ແຫຼະ ນ້ອງເອີຍ ບ່າວຄຳຫຼ້າ ນອນບໍ່ໄດ້ຝັນບໍ່ຊ່ວງນີ້ນະ? ແຕ່ກ່ອມບໍ່ກ່ອມ ໝາຈະຂຶ້ນມານອນຢູ່ຊຸມນັ້ນ. ໝາຂຶ້ນມານອນນຳ? ໂດຍ. ເອົາແລ້ວ ນອນຫຼັບຄັກຫຼັບແນ່ ໝາຈະມາຂຶ້ນມານອນນຳ. ຄືວ່າ ນອນລິບກ່ອນ ຄືວ່າລຸກເປີດມາປຸ ປຸດອອກ ຕູມຜ້າຫົ່ມນຳເລີຍ ໝາກໍໄດ້. ບໍ່ ມັນນອນເຈພຸ້ນ. ບໍ່ຕົກໃຈບໍ່ ນຶກວ່າມັນຍັງບໍ່ຜິດມາ. ໂດດຂວມເຈົ້າເລີຍບໍ່? ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າກໍເລີຍຈົນໝາຂຶ້ນມານອນ ຈັກຫຼັບບໍ່ຫຼັບ. ເຈົ້າບໍ່ໄດ້ປິດໄວ້ບໍ່ສານນີ້ນະ? ໄປປິດລົງ. ສະເພາະນ້ອງມັນຍັງຂຶ້ນມາ ໝາກໍໄດ້ຂຶ້ນມານອນນຳບ່າວຄຳຫຼ້າ ບ່າວຄຳຫຼ້າ ເປັນຈັ່ງໃດ ນີ້ແຫຼະ ດີແທ້ບ່າວຄຳຫຼ້າເອີຍ ສູ້ຕໍ່ໄປ. ອັນນັ້ນ ໃຜມາແຕ່ໃສອີກນີ້? ມື້ນີ້ເພິ່ນເມືອໝົດແລ້ວບໍ່ເນາະ? ໂດຍ. ເພາະວ່າໄປວຽກຫຼາຍທາງກໍບໍ່ຈັກເນາະ ເພິ່ນກໍເລີຍເມືອ ຄື ຄືວ່າແຫຼະ ຫຼາຍທາງໄປ. ມື້ນີ້ທາງເຈົ້າກໍຍັງບໍ່ໄດ້ເຮັດຫຍັງເດ້ ເພິ່ນກໍຖ່າຍເລັກໆ ອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ແລ້ວກໍເມືອ ຄືຂ້ອຍຄືກັນແຫຼະ ຖ່າຍເລັກໆນ້ອຍໆ ກໍເມືອຄືກັນແຫຼະ ເພາະວ່າຝົນຕົກ ຊ່ວງນີ້ຝົນລິນ ແຂງເລີຍ ແຂງເລີຍແລ້ວ ເພາະວ່າໃສ່ເສື້ອກັນຝົນເດ້ ເຮົາແຂງເລີຍ. ບາງເທື່ອກໍປຽກໄດ ໃສ່ເສື້ອກັນຝົນກໍ ບໍ່ແຫຼະ ແບບວ່າບໍ່ໄດ້ໃສ່ ແບບແຂງເມືອເລີຍ ລາງເທື່ອກໍໄດ້ ແບບເອົາໂທລະສັບເອົາຫຍັງໄວ້ໃນເບາະລົດ ແລ້ວກໍແຂງເມືອ ຂີ້ງໍຫົນທາງມາ ບ່າວຄຳຫຼາຍ ໂອ້ຍ ມື່ນອີ່ຫຼີ. ແຖວໃດ? ຢູ່ບ້ານນະ ເພື່ອຊິອອກຈາກບ້ານໄດ້ກໍມື່ນຊ້າຍມື່ນຂວາ ຄັນແມ່ນຂັບລົດອັນນັ້ນແດ່ກໍລົ້ມ ຂ້ອຍເຄີຍລົ້ມເລີຍເດ້ ແບບວ່າມັນມື່ນແບບຂີ້ຕົມຫັ້ນນະ ແບບມັນດິນດາກ ມັນລື່ນໄປເລີຍນະ ປຸດໆໆ ຄັນເຮົາເບກນີ້ແຮງບໍ່ໄດ້ ຂ້ອຍຈົນປົດເກີບເດ້ ໄວຈັງເດ້ ໄປໃສ່ເກີບມັນບໍ່ໄດ້ ຊັ້ນຂ້ອຍແຮງອັນນັ້ນແລ້ວ ມັນກໍແມ່ນດິນຂີ້ຕົມໝົດ ຊົງນີ້ກໍປັ້ນຂຶ້ນ ລໍບິດແຮງ ໆ ວ້າຍ ບິດແຮງລົ້ມ ບໍ່ລົ້ມໄປ ມັນມື່ນໄດ໋ ຂະໜາດເຈົ້າຄິດເບິ່ງ ລົດໃຫຍ່ແທ້ຍັງຕິດຂີ້ຕອກຂີ້ຕົມ ຍັງໄປບໍ່ໄດ້ ຈົນລົດ ມັນລົ້ມຫັ້ນນະ ຮະ? ມັນລົ້ມ ບໍ່ແລ້ວ ມັນມື່ນແລ້ວ ມັນຕົກຄອງ ມັນອັນນັ້ນເດ້ ມັນຂຶ້ນບໍ່ໄດ້ບາດນີ້ ມັນຈະເລືອກ ເອີ ຂະໜາດລົດໃຫຍ່ຍັງເຈືອກຊ້າຍເຈືອກຂວາ ເຈົ້າຄິດຊ່ຳນັ້ນນະ ລົດຈັກຊິຊ່ຳໃດ ເຈົ້າ ຄັນບໍ່ແຂງອີ່ຫຼີນັ້ນ ລົ້ມ ຄັນເຮົາເບກເລື້ອຍໆ ເພາະວ່າມັນເປັນຂີ້ດິນດາກເດ້ ມັນຊິມື່ນ ເຈົ້າເຄີຍເຫັນແລ້ວວ່າຂີ້ດິນດາກເຮົາ ຄືຫຼິ້ນໝາກ ເຄີຍຫຼິ້ນໝາກພະລາດແລ້ວມັນຕ້ວມ ແບບນັ້ນນະແລ້ວ ເພາະວ່າມັນຍາກ ຍາມຝົນນີ້ ເຫັນບໍ່ ຂ້ອຍບໍ່ໄດ້ອອກມາສອງສາມມື້ ກໍຍ້ອນເຮັດໄຮ່ເຮັດນາ ດຳນາ ວ່າຄຳຫຼາຍ ນາກໍຍັງບໍ່ແລ້ວ ໂອ້ຍ ອີກຫຼາຍ ເຮັດແນວໃດຊິດຳແລ້ວບາດນີ້ ຈ້າງດຳ ຈ້າງແລ້ວເງິນກໍບໍ່ມີ ຢາກຈ້າງຢູ່ ແຕ່ມັນບໍ່ມີເງິນໃຫ້ ວ່າຄຳຫຼາຍ ຈ້າງເພິ່ນກໍວັນໜຶ່ງ 200,000 ພຸ້ນເນາະ ຄັນວ່າເຮົາມີກ້າ ກ້າເຮົາລົກງ່າຍ ມັນກະດຳ ມັນກະຊິໄວແດ່ເດ້ ໂດຍ ອັນນີ້ເຮົາເທິງລົກເທິງດຳ ມັນກະເທິງເທື່ອກ້າມັນຫຍາບ ມັນກະລົກຍາກເນາະ ໂດຍ ແບບວ່າມັນດຶງມັນບໍ່ໄດ້ກ້າ ມັນກະດຳຊ້າ ຄັນວ່າເຮົາໄດ້ກ້າຫຼາຍ ມັນກະຊິງ່າຍຫັ້ນນະ ເຮົາດຳ ຄ່ອຍດຳໄປ ມັນກະໄລ່ໃຫ້ມັນທັນນ້ຳນີ້ແຫຼະ ວ່າແຫຼະ ຝົນຕົກ ຄືນນີ້ກໍຝົນຕົກຈອກຈາກ ຕອນກາງຄືນຕອນເດິກ ບັດຝົນຕົກອີ່ຫຼີກໍອອກມາໄດ້ຢູ່ ແບບມັນບໍ່ຄ່ອຍອັນນັ້ນປານໃດ ມັນລື່ນຢູ່ ບັດຝົນຕົກແບບມັນເຊົານີ້ ໂອ້ຍ ຫົນທາງບໍ່ຕ້ອງຫ່ວງນັ້ນແຫຼະ ບາງຄົນວ່າ ຍັງວ່າບ້ານເຈົ້ານີ້ຍັງບໍ່ທຳມະດາ ໝື່ນເປັນໝື່ນ ໝື່ນເປັນໝື່ນ ຂະໜາດເຮົາຍ່າງແທ້ໆ ມັນຍັງລື່ນຫັ້ນນະ ຈັກຊ່ຳໃດມັນມື່ນໄປນະ. ພາລູກກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າມື້ນີ້? ຕົ້ມໜໍ່ໄມ້. ຈ້ຳແຈ່ວ. ໂດຍ. ຕົ້ມໜໍ່ໄມ້ຈ້ຳແຈ່ວກໍແຊບຄືກັນເດ້ ຈ້ຳແຈ່ວໃສ່ປາແດກໜ້ອຍໜຶ່ງເນາະ. ໂດຍ. ແຊບນີ້ແຫຼະ ເພື່ອເຮົາຊິຮອດຈຸດໆນີ້ ເຮົາລະສູ້ຊີວິດໄປເລື້ອຍໆ. ເຮັດຫຍັງລະຫຳ? ຫື? ເຮັດຫຍັງເຈົ້ານະ? ມາຈັກໂມງຄືນ? ເອີຍ ວານນີ້ມາແຕ່ພຸ້ນນະ. 4 4 ໂມງ. ເອີ ໂດຍ ພວກຂ້ອຍເມືອແລ້ວ ເພາະວ່າມາ 4 ໂມງ ເພາະວ່າແລ້ວແລ້ວເພິ່ນກໍເມືອເນາະ. ໂດຍ. ເພິ່ນກໍເມືອ ເຈົ້າກໍເມືອ. ອອກແຮງຢູ່ບໍ່? ໃສແລ້ວບໍ່ນ້ຳ? ໃສຢູ່ ແຕ່ມັນຂີ້ກາວ. ນີ້ຊິກໍພະຍາຍາມສູບອອກ ສູບອອກເລື້ອຍໆ ມັນແຫ້ງແລ້ວກະແລ້ວແຫຼະ. ຢ່າຈົກອອກນະ ເສື້ອກ່ອນ. ນີ້ ບໍ່ອຳລາ ພີ່ນ້ອງເອີຍ ເຮືອນນາວລາວກໍຢູ່ກັບແມ່ປ້າ. ບັດຖຽງແມ່ປ້າໃສ່ຜ້າແບບນີ້ຄືງາມເນາະ. ໂດຍ. ໃສ່ແລ້ວມັນກໍຄືເດ້ເນາະ ຄືອີກອັນໜຶ່ງກໍໃສ່ບານປະຕູໄປ ກໍງາມກວ່ານີ້ອີກ. ຊ່ຳນີ້ກໍພໍຢູ່ແລ້ວ ຝົນບໍ່ຕົກໃສ່ເນາະ ຝົນບໍ່ຟາດໃສ່. ເອົາໄວ້ຫຍັງກັນໄກນະ? ເອົາໄວ້ນະ. ເອົາອັນນັ້ນຕັດອອກ ບໍ່ຫາໄດ້ຕັດຕິ. ຕັດຜົມບໍ່? ໄວ້ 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 ເອົາໄວ້. ຕັດພວກນາງ ນອນ ນອນຈົນບໍ່ຝັນ ບ່າວຄຳຫຼ້າ ຄູ່ມື້. ເປັນແນວໃດຄືບໍ່ຝັນ? ບໍ່ຝັນ ບໍ່ຮູ້ ບໍ່ຮູ້ເລີຍເນາະ. ໄດ້ດິນໃໝ່ ຊິໄປຢູ່ດິນໃໝ່ກໍເຮັດໜຶ້ງເຂົ້າໜຶ້ງນ້ຳກິນເອງແດ່ເນາະ. ໂດຍ. ເປັນແນວໃດນີ້ ຄືງ່ວງນອນແທ້? ຢາກນອນ. ເອີ. ບໍ່ຢູ່ ຢູ່ກໍຢາກນອນ. ເອີ ລົມພັດແລ້ວຢາກນອນ. ບໍ່ ຕື່ນຈັກໂມງເຊົ້ານີ້? ກໍບໍ່ໄດ້ດຶກ 6 ໂມງ 7 ໂມງ. ຕື່ນແລ້ວຫຼັບ ຢາກຫຼັບ ບ່າວຄຳຫຼ້າ ພີ່ນ້ອງເອີຍ ຊຶມໆ ໃສ່ລາວກໍໄດ້. ອາກາດມັນດີໂພດ. ຝົນຕົກແລ້ວເດ້ ຄັນຝົນຕົກແຮງນອນ. ຢ່າຫຼິ້ນ ຢ່າຫຼິ້ນ ຢ່າຕັດ ຢ່າຕັດ. ຢ່າຕັດ ຫ້າມ ຢ່າເຮັດ ມັນຂາດເດ້. ອ້າຍ ບອກວ່າມັນດື້ເດ້ ມັນດື້ເດ້. ນີ້ແຫຼະພີ່ນ້ອງເອີຍ ບ່າວຄຳຫຼ້າ ຢ່າດື້. ໂອ້ ມາເລີຍ ບ່າວຄຳຫຼ້າ ພີ່ນ້ອງເອີຍ. ບອກກັນ ຢ່າດື້ ຢ່າດື້ ເພິ່ນບໍ່ໃສ່ຊະບໍ່ນີ້. ຢ່າໃຫ້ລູກເດ້. ເອີ ບໍ່ໄດ້ໄປຫາເຫັດບໍ່ ບ່າວຄຳຫຼ້າ? ບໍ່. ໄປເກັບເຫັດໄປຫຳໄປ ກິນນ້ຳມາໄດ້ໄໝ? ຫາວອີກ ຈັກຫາວເລີຍເພິ່ນ. ຈັກໃຜຖອດນີ້? ຖອດໂຕໃດ? ລູກເຈົ້າຫັ້ນແຫຼ້ວ. ອ້າຍ ຖອດໄປໄວ້ໃສອັນນີ້? ລາວຫາວິທະຍຸແລ້ວ. ອ້າຍ. ນີ້ແຫຼະພີ່ນ້ອງເອີຍ ຖອດຖິ້ມແລ້ວຈັກ. ສະບາຍດີ. ນັ່ງຕະໝາດ ນັ່ງຕະໝາດ ນັ່ງຕະໝາດດີໆ ບໍ່ຕະໝອກກໍຕ້ອງຕະໝາດແຫຼະ. ບໍ່ ເອົາໄປໄວ້ໃສອັນບິດນີ້? ເອົ້າ ເປັນຫຍັງລະ? ບໍ່. ອັນບິດເສຍແລ້ວ. ເອີ. ຮະ? ແຖວນັ້ນແຫຼະ ຢ້ານລາວປະ. ໄວ້ໃສ? ໄປເອົາ. ລູກແລ້ວບັດນີ້. ເອົ້າ ເປັນແນວໃດ ໄປທີ່ດິນໃໝ່ແລ້ວບໍ່ມື້ນີ້? ອອກແລ້ວບໍ່ ບ່າວແສນ ລາວເມືອແລ້ວບໍ່? ເມືອແລ້ວ. ໂອ້ ເມືອໄວເນາະມື້ນີ້ເນາະ. ໂດຍ. ເປັນຈັ່ງໃດຄືເມືອໄວແທ້ມື້ນີ້? ລາວມາແຕ່ເຊົ້າ. ຫື? ມາແຕ່ເຊົ້າ. ໂອ້ ມາຕອນເຊົ້າ. ໂດຍ. ເອີ ມາເຊົ້າແທ້ເນາະ. ເອີ ເຂົາບໍ່ວຽງເມືອແລ້ວ. ບໍ່ວຽງກໍເມືອແລ້ວ. ໂດຍ. ແຕ່ໝູ່ຄືມາເຊົ້າ ເມືອເຊົ້າແທ້ເດ້ ໝູ່ຄູ່ນີ້ເນາະ. ຢ່າມາໃກ້ໆກູ ຢ່າໄປ. ຢ່າດື້ເດີລູກ ຢ່າດື້ເດີ. ຢ່າເຮັດ. ຢ່າດື້ເດີ ຂອງເພິ່ນນະ. ໂຕໜຶ່ງເດ້. ໂອ້ ລາວຂີ້ດື້ບໍ່ລູກເຈົ້າ? ເຮົາຕ້ອງບອກບໍ່ໃຫ້ຂີ້ດື້ເດ້ບາດນີ້ເນາະ ບ່າວຈ່ອຍ. ແມ່ນ. ມື້ໃດຍ້າຍໄປນະ? ມື້ອື່ນ. ມື້ອື່ນເນາະ ສະຫຼຸບແລ້ວເນາະ. ໂດຍ. ໂອ້ ຂົນເຄື່ອງຂົນຂອງຫາມໄປເບິດແລ້ວນີ້ເນາະ. ໂດຍ. ໃສວ່າປ້າເຈົ້າຊິໃຫ້ອັນນັ້ນກ່ອນ ຊິໃຫ້ອັນ ລາວກໍໄປຜູກພຸ້ນ. ລາວກໍໄປຜູກທາງນັ້ນ. ໂດຍ. ຈັກໂຕງົວນັ້ນ? ແປດເກົ້າໂຕ. ໂອ້ ເຮັດໃດເຈົ້າຊິກຸ້ມຊັ້ນນະ? ໄປຜູກໄວ້ທາງພຸ້ນ ຢູ່ເດີ່ນມັນກວ້າງ. ເຈົ້າຕ້ອງເຝົ້າໃຫ້ລາວໄດ໋ ລາວມີພະຄຸນກັບເຈົ້າເດ້. ແມ່ນ. ຜູກຢູ່ພຸ້ນກໍໄດ້ ເຮັດວຽກພ້ອມ ແນມນຳພ້ອມ. ເຮັດວຽກພ້ອມ. ໂດຍ. ເຮັດວຽກພ້ອມ ເບິ່ງພ້ອມ. ໂດຍ. ເຮັດພ້ອມ ເບິ່ງພ້ອມ. ທຳມະດາແລ້ວ ທຳມະດາ ທຳມະດາ. ປ້າ ແຕ່ຄົນມາບໍ່ຫຼາຍປານນີ້ເນາະ. ໂດຍ. ເຂົາວ່າຈິດກໍບໍ່ມາມື້ນີ້ເນາະ. ວ່າຈິດມັນໄປມາ. ມາແຕ່ບ່າວຈ່ອຍ ບ່າວຈິດບໍ່ມາ ບ່າວຈ່ອຍມາ. ແມ່ນແລ້ວ ເນາະ ບ່າວຈ່ອຍ. ໂອ້ ທ່ຽງແລ້ວນີ້ ທ່ຽງບ່າຍແລ້ວພີ່ນ້ອງເອີຍ ບ່າຍ. ຝົນກໍຕົກຍິບໆເນາະ. ຄືນຍັງເຂົ້ານະ ມີແນວກິນຢູ່ບໍ່? ມີ ລວກໝີ່ບໍ່ ຫຼືເບິດແລ້ວໝີ່? ຍັງຢູ່ ເອົາບໍ່ຫຼາຍ. ລວກແລ້ວບໍ່? ຍັງໄປລວກ. ເອີ ຕ້ອງລວກໄດ໋ ບ່າວຈ່ອຍເລີ່ມຢາກເຂົ້າດຳແລ້ວໄດ໋ນີ້ເນາະ ບ່າວຈ່ອຍ. ຊິໃຫ້ກິນນຳຢູ່ບໍ່ ບ່າວຈ່ອຍ? ກິນໂລດ ອີ່ມແລ້ວເດ້. ເຈົ້າກິນລະ? ໂດຍ. ເຈົ້າກັບຫຍັງເຈົ້າ? ຈ້ຳແຈ່ວກັບຕົ້ມໜໍ່ໄມ້. ໃຜໄປຫາເຈົ້າບໍ່? ແມ່ໄປຫາ. ເອີ ແມ່ໄປຫາ. ເພິ່ນແລ້ວແລ້ວບໍ່ ເພິ່ນກໍບໍ່ລົງດຳນາ ເພິ່ນພັກຜ່ອນ. ໄຖພຸ້ນພຸ້ນ. ພຸ້ນຢູ່ໃສ? ພຸ້ນ ນາພຸ້ນ ແຄມບ້ານ ເໜືອບ້ານພຸ້ນ. ໄປ ຍ້າຍໄປນາໃໝ່ແລ້ວບໍ່ດຽວນີ້ນະ? ໂດຍ. ແຖວນີ້ເບິດນ້ຳເດ້. ເບິດນ້ຳແລ້ວ ຈົ່ງໄວ້ກ່ອນ. ເບິດນ້ຳໄວອີ່ຫຼີພີ່ນ້ອງເອີຍເນາະ. ໂດຍ. ມື້ໃດເພິ່ນຊິແກ່ເສົາມາໃຫ້ນະ? ຄືວ່າເພິ່ນຊິແກ່ເສົາມາໃຫ້. ຈັກມັນແດດກ່ອນ. ຕຸສິດວ່າມັນແດດກ່ອນບໍ່? ໂດຍ. ແດດເພິ່ນຊິແກ່ເສົາມາໃຫ້ ຈັກຕົ້ນນະ? ເພິ່ນບອກ ເກົ້າຕົ້ນ. ໂດຍ. ຖືວ່າພໍສົມຄວນເນາະ ບ່າວຈ້ອຍ. ແມ່ນ ເກົ້າຕົ້ນນີ້ຖືວ່າພໍສົມຄວນຢູ່ເດ້. ແມ່ນ. ຖືວ່າຫຼັງໃຫຍ່ເຕີບຢູ່ເດ້ ເກົ້າຕົ້ນ. ຫຼັງໃຫຍ່ ຫຼັງໃຫຍ່. ເກົ້າຕົ້ນ. ຫຼັງໃຫຍ່ພໍສົມຄວນ. ຕົ້ນໜຶ່ງຈັກແມັດເພິ່ນວ່າ? ຈັກ ສ່ຳເສົາຕັ້ງຢູ່ຫັ້ນນະເດ້ ບ່ອນນັ່ງວານນີ້ເດ້. 4 ແມັດ 5 4 ແມັດ 3 ແມັດ ຫຼື 4 ແມັດນີ້ແຫຼະເນາະ. ແມ່ນ ເພາະວ່າເຮືອນ ເຮັດເຮືອນດິນບໍ່ແຜນ ສະຫຼຸບແລ້ວ. ຈັກເພິ່ນຊິເຮັດໃຫ້ແນວໃດ. ຈັກເພິ່ນເຮັດໃຫ້ແນວໃດລະເອົາເນາະ. ໂດຍ. ບໍ່ສົນເນາະ ໂຕນີ້. ໂດຍ. ແລ້ວແຕ່ເພິ່ນເມດຕາວ່າຊັ້ນສາ. ໂດຍ. ເອົາໄປຊ່າງອັນນີ້ ເອົາມັດດີໆ ບໍ່ຈ້ອຍນະ ມັນຫຼຸດນະ ເຫັນບໍ່? ໂອ້ຍ. ນີ້ແຫຼະເນາະ ເບິດແລ້ວບໍ່ໄຂ່? ຈະທອດບໍ່ ຫຼືໃດ? ທອດຢ່າງດຽວ. ທອດຢ່າງດຽວ? ໂດຍ. ຕົ້ມກິນບໍ່ອີ່ມບໍ່? ຕົ້ມບໍ່ກິນໄດ້ດອກນະ. ບໍ່ມັກ. ຕົ້ມ ບໍ່ມັກ. ຕົ້ມບໍ່ກິນນີ້ດອກ. ບໍ່ມັກຕົ້ມ. ບໍ່ມັກຕົ້ມ. ລາວມັກທອດ. ລາວວ່າຕົ້ມບໍ່ກິນນີ້ດອກ ບໍ່ຈ້ອຍ. ມັກທອດມັກຈີ່. ແຕ່ໄດ້ຈະວ່າຕົ້ມບໍ່ກິນນີ້ດອກ. ມັນບໍ່ເຂົ້າກັນ. ເອີ ບໍ່ເຂົ້າກັນ. ຄັນອັນນັ້ນມັນເຂົ້າກັນເນາະ. ໂດຍ. ແຕ່ລະມື້ທາງທີມງານມາກິນເຂົ້າແມ່ປະເສີດ ພີ່ນ້ອງເນາະ ເກງໃຈເພິ່ນຢູ່. ຫັນເຂົ້າ ຫັນເຂົ້າ. ເພິ່ນກໍຫາຊື້ກິນຢູ່. ຫັນເຂົ້າ ນະ. ແຕ່ວ່າດີໃຈທີ່ເພິ່ນໄດ້ຝາເຮືອນໃໝ່ນີ້ແຫຼະ. ແມ່ນ. ແມ່ນບໍ່ຈ້ອຍ? ແມ່ນ. ຄັກບໍ່ຝາເຮືອນລາວນີ້? ກໍຄັກຢູ່. ເຈົ້າຈະເອົາສີນີ້ບໍ່ເຈົ້ານະ? ບໍ່ ສີນີ້. ສີຜູ້ເຖົ້າບໍ່? ສີນີ້ສີຜູ້ເຖົ້າບໍ່? ສີໃດເຈົ້າມັກ? ເຈົ້າມັກສີຫຍັງ? ສີອື່ນ ສີແບບຫຼັງຄານັ້ນກໍໄດ້ນະ. ສີຟ້າ. ໂດຍ. ເອີ ແມ່ ນ້ຳ ນ້ຳ. ນ້ຳມາແຕ່ໃສ? ເອົາໄປຕັ້ງໝູ່ໂລດ. ເອົາຕັ້ງໝູ່ເລີຍ. ໂດຍ. ເອົາ ໃນບ້ານບໍ່ມີບໍ່ສີແບບນີ້ ແຖວບ້ານ? ສະເພາະລາວຢາກໄດ້ບໍ່ຄືໝູ່. ຍົກເບິ່ງແລ້ວ ຍົກເບິ່ງແລ້ວ. ໄປໃສດຽວນີ້ພໍ່ໃຫຍ່? ໄປງົວມາແລ້ວຢູ່ໃຕ້. ເອີ ຕົວໜູ. ຫວານໄປໃຫ້ເຂົາເລີຍ. ເອົາຫຍັງໄປໃຫ້? ຫວານ. ຫວານມັນບໍ່? ຫວານເຂົ້າຈາຄູ. ເອົາໄປໃຫ້ໃຜລະ? ຖຽງຫຼັງນັ້ນນະ. ງົວຢູ່ໃຕ້ ຜູກໃນໃສງົວຢູ່ໃຕ້ນະ? ເດີ່ນນະ. ງົວເຈົ້າບໍ່ຈັກເທື່ອນະ ງົວພໍ່ໃຫຍ່ບໍ່ຈັກ. ເອີ ແມ່ນລະ. ແຕ່ເກົ່າໄດ້ໃສ ເພິ່ນໄປຜູກໃສ? ແຖວນີ້. ແຕ່ເກົ່າເພິ່ນຜູກແຖວນີ້ເນາະ ຜູກໄປ ບ່ອນຜູກ ບ່ອນມັດ ບ່ອນຝັງ. ແມ່ນ ໄດ້ນ້ຳສ້າງແລ້ວບັດນີ້ ຍອກເບິ່ງວ່າຄັກຫຼືບໍ່? ຍອກເບິ່ງລະ. ເຈົ້າບໍ່ໄປເຮັດບ່ອນມຸງນະ ຂ້ອຍໄປນັ່ງໃນຫັ້ນນະ. ໂດຍ. ມີສັນຍານບໍ່ບ່ອນນະ? ຂອງເຂົານັ້ນ ເຂົາບໍ່ ໃສ່ເບົາພຽງ.